ໂອ້ຍ ຂ້ອຍໄດ້ວິໂກ້ເຍີະ ລືມໝົດແລ້ວ ຄົນລາວ ຂ້ອຍໄດ້ວິໂກ້ ຄົນໜ່ວຍລືມໝົດແລ້ວ. ທີ່ໄດ້ວິໂກ້ໜ່ວຍນີ້ຂຽນໃສ່ວ່າຊື້ເອງໝົດແລ້ວ. ສົນໃຈນຳຄົນນະ. ເມື່ອຍເລີຍຕິ? ໂອ້ຍ ຢູ່ບ້ານເຮົາກໍຢາກນອນຫຼັບສະບາຍຢູ່ກວ່າ. ນອນຫຼັບ ເບິ່ງເສື້ອກໍງາມ ນຸ່ງເສື້ອເຫັນບໍ່? ກິນເຂົ້າແຊບນອນຫຼັບບໍ່? ເອີ ນີ້ເສື້ອ 750 ນ້ອງໆ ໄດ້ຊື້ໃຫ້. ແມ່ນໄດ໋. ເອີ 750 ບາດ. ເປັນຂອງສູງແທ້ວະ. ໂອ້ຍ ເຂົາຂີ່ວິໂກ້ ຢ້ານບໍ່ທັນຊື້ຊ້ຳນີ້. ຊື້ແລ້ວຢ້ານເມຍຮ້າຍ. ເຂົາເຄີຍເຫັນແລ້ວມັນຊື້ເອົານີ້. ເຈົ້າຊື້ໄດ້ບໍ່? ບໍ່ທັນຊື້ຄືເຂົາດອກ. ເບິ່ງຫາ. ອ້າວ ໃບ 50 ບໍ່ນີ້? ບໍ່ 50 ກີບ ເຂົາຊື້ 50 ພັນໃບໜຶ່ງຫັ້ນ. ເອີ ເຂົາຊື້ໃບໜຶ່ງນະ 50 ພັນ. ເອີ ເຂົາບໍ່ເຄີຍເຫັນແລ້ວເຂົາຊື້ໄວ້. ຊື້ໄວ້ແບບເປັນຄົນທອງຄົນຫຍັງຕິ. ຂະໜາດເຂົາບໍ່ລວຍແລ້ວເຂົາຍັງຊື້ໄວ້ນະ. ລົດຈັກ ເຂົາຂີ່ລົດຈັກນີ້ເຫັນເດີ. ເຂົາຢາກຊື້ເຫັນເຂົາວ່າ. ເຂົ້າໃຈປະເທດ ຄືບໍ່ມາຊ່ອຍຂ້ອຍ ບັດນີ້ຂ້ອຍເງິນຕົວນີ້ແຫຼະ. ຂ້ອຍກໍຢາກຖາມຄືນ ກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ. ອໍ ໂຕ ໂດຍເນາະ ມາແຕ່ໃສເດ້ບໍ່? ເອີ ມາແຕ່ເຮືອນບຸນ ລຸງນ້ອຍ ສະບາຍດີ. ເອີ ສະບາຍດີເດີ. ເຂົາເຕ້ຍແລ້ວເຂົາກິນ ເປັນບຸນແຈກພີ່ນ້ອງເຂົາ. ເອີ ນີ້ລຸງນ້ອຍບໍ່ໄດ້ໄປ ຄືມັນຕົ້ນພັກປີໃໝ່. ບໍ່ ໄປ ສະບາຍດີປີໃໝ່ເດີ. ໂດຍ ສະບາຍດີ ສົງການ. ໂດຍ ເຕັ້ນລຳວົງບໍ່? ບໍ່ ຊື່ໆ ຍັງບໍ່ມີຫຍັງ. ບໍ່ມີຫຍັງຕິ ບຸນແຈກທຳມະດານີ້. ໂດຍ. ດຽວເພິ່ນຈັດງານປາຕອກປາຕີ້ເລີຍ. ບໍ່ ບຸນແຈກເດ້ ເຂົາກໍເຮັດງຽບໆເນາະ. ເອີ ຄືວ່າແລ້ວຢູ່ພີ້ເພິ່ນບໍ່ໄດ້ສະຫຼອງເນາະ ບໍ່ໄດ້ສະຫຼອງ ເຂົາຢູ່ບ້ານນອກແມ່ນບໍ່? ບໍ່ໄດ້ສຽງຕູ້ສຽງເລີຍເນາະ ເຮົາກໍບໍ່ມີເງິນກໍຊິໄດ້ນະ ຢູ່ແບບນີ້ແຫຼະ. ຢູ່ໄປເລື້ອຍໆ. ເນາະ ເສຍຫຍ້າມັນຕົ້ນ 4-5 ມື້ ວັດໜຶ່ງເສຍຫຍ້າ. ໄປໃສນະ? ພຸ້ນແຫຼະ ທາງນີ້ວັດທາດເດີ ທາງ ເສຍຫຍ້າບໍ່ ຫຼືກົນມັນ? ກົນມັນຕົ້ນນີ້ແຫຼະ. ກົນມັນຕົ້ນ ໝ່ອງເຈົ້າໄປຕະກີ້ນະ. ເດ ໄດ້ບັດນີ້ເພິ່ນຍັງບໍ່ໄດ້ເປີດ. ເພິ່ນພັກເດ້ ຍັງບໍ່ແລ້ວໄດ້ ເຮັດຕັດຫົວມັນຕົ້ນເດ້ ຕັດຫົວມັນ. ຫຼັງສົງການເນາະ. ເອີ. ອີກປະມານມື້ອື່ນມື້ຮືວິດແຫຼະ ສົງການນະ. ເອີ ແລ້ວສົງການກ່ອນ 4 15 16 ອີກ 3-4 ມື້ພຸ້ນເດ້ນີ້. ໄປຫຼິ້ນໃສປີນີ້? ຮະ? ໄປທ່ຽວໃສປີນີ້? ຈັກແລ້ວ ນ້ອຍກໍບໍ່ມີເງິນ ຢູ່ໃນນຳມື້ນີ້ແຫຼະ. ເອີ ໂອ້ ເຫັນວ່າໄປຫຼິ້ນໄປສົດສົມພອກສົມພະ ພາເມຍໄປ. ຊື້ແລ້ວຂີ້ໝອກຂີ້ໝິ່ນຫວານວິນ ໄປສັ່ງອັນນັ້ນນີ້ນຳ ຊື້ມາແລ້ວໃຫ້ປ້າເຈົ້າເພິ່ນໄປຕົບທາດຈັກໜ້ອຍ ຊື້ມາແລ້ວ. ເອີ ຕົບທາດ. ພຸ້ນແຫຼະ ຫົດພະຫົດຫຍັງຫັ້ນນະ ບໍ່ແມ່ນຕົບທາດນະ ຊື້ຂີ້ໝິ່ນແລ້ວກໍໄປສັ່ງອັນຄືອັນຫົດທາດນັ້ນແຫຼະ. ເອີ ເອີ ຊື້ໝົດຊຸດໜຶ່ງ. ກໍດຽວວ່າຕົບທາດນັ້ນບໍ່ໄດ້ເຮັດບໍ່? ບໍ່ ໄປສົງພະສົງຫຍັງນ້ອຍຊື້ນີ້ ມີຂີ້ໝິ່ນ ມີຫຍັງແດ່ເຮີ້ຍ ໝາກ ແລ້ວກໍມີນ້ຳຫອມ ໄປພານ ແລ້ວກໍຫົດພະ ສົມມຸດວ່າຂໍເລກຂໍເບີບໍ່ເດີ ກໍແລ້ວແຕ່ຫັ້ນນະ. ເອີ ຂີ້ຮ້າຍກໍໜີໄປນຳເຂົາໝົດ. ໂດຍ. ຂ້ອຍມີແຕ່ອັນນັ້ນ ປີໃໝ່ເນາະ. ຢາກໃຫ້ໂຊກໃຫ້ໝານລຸງນ້ອຍກໍ ຊິໄປຕົບມື້ໃດ ຫົດມື້ໃດນະ? ອ້າວ ເພິ່ນລົງມື້ໃດກໍໄປຫົດມື້ນັ້ນລະ ບໍ່ຮູ້ແຫຼະ. ແຕ່ມື້ນີ້ຍັງບໍ່ໄດ້ລົງມື້ນີ້ເນາະ? ບໍ່ ບໍ່ລົງ. ໜ້າຊິມື້ອື່ນບໍ່ຈັກ. ເພາະວ່າມື້ນີ້ເຮົາມາກໍງຽບ ບໍ່ໄດ້ນັ້ນເດ ໃນວັດນີ້ມີແຕ່ຂາຍດອກໄມ້ແຫຼະ. ນັ່ງໄດ້ໄໝ? ເມື່ອຍຢູ່ບໍ່? ກໍເມື່ອຍແຫຼະ. ມື້ແລງເຂົາວ່າໃຫ້ໄປຕໍ່ ມື້ແລງເຂົາໄປເກັບກະດູກມື້ນີ້. ເອີ. ເອົາລົດໄປແລ້ວ ລົດໄຖລຸງວ່າມັນຈະຂີ່. ເປັນຫຍັງ? ເອົ້າ ມັນລົດໄຖມີພາວທີ່ຢ້ານຕົກ. ຢ້ານຕົກ? ຄົນຂີ່ໄຖບໍ່? ບໍ່ ບໍ່ເຄີຍຂີ່ເລີຍ. ເອີ ກໍນັ່ງແຕ່ວິໂກ້ເນາະ. ເອີ ວິໂກ້ກໍວິໂກ້ຖີບ ບໍ່ເຄີຍນັ່ງຫັ້ນແຫຼະ. ແຕ່ວິໂກ້ເຄີຍເຮັດລະວະ ລົດໄຖນີ້ເພິ່ນ. ເອົາໂອ້ຍ ຂ້ອຍໄດ້ວິໂກ້ເຍີະ ລືມໝົດແລ້ວ ຄົນລາວ ຂ້ອຍໄດ້ວິໂກ້ ຄົນນ້ອຍລືມໝົດແລ້ວ. ລືມແລ້ວບໍ່? ລືມແລ້ວ ບໍ່ລືມແຕ່ຄົນທີ່ເຂົາຮັກແພງເຮົາ ບ່າວແສນ ບ່າວຄຳ ບ່າວຈິດ ແລ້ວກໍສາວແສນ ກໍບ່າວ ສາວແສນ ກໍມີເຈົ້າ ສາວເສງ. ເອີ ກໍນັ້ນລືມໝົດ. ເອີ ບ່າວຊຽງກໍບໍ່ລືມດອກ ລາວກໍຊ່ອຍຢູ່. ໂດຍ. ມື້ໃດເດ້ຊິໄດ້ຂ່າວດີເນາະ? ຈັກ ບໍ່ຮູ້ເລື່ອງນັ້ນ ຮູ້ລະ. ທີ່ໄດ້ວິໂກ້ໜ່ວຍນີ້ຂຽນໃສ່ວ່າຊື້ເອງໝົດແລ້ວ. ບໍ່ສົນໃຈນຳຄົນນະ. ເມື່ອຍເລີຍຕິ? ເມື່ອຍເລີຍ. ເມື່ອຍສອນຄົນບໍ່? ບໍ່ ເຂົາຢູ່ບ້ານເຮົາກໍຢາກເຂົານອນຫຼັບສະບາຍຢູ່ກວ່າ. ນອນຫຼັບ ເບິ່ງເສື້ອກໍງາມ ນຸ່ງເສື້ອເຫັນບໍ່? ກິນເຂົ້າແຊບນອນຫຼັບບໍ່? ເອີ ນີ້ເສື້ອ 750 ນ້ອງໆ ໄດ້ຊື້ໃຫ້. ແມ່ນໄດ໋. ເອີ 750 ບາດ. ເປັນຂອງສູງແທ້ວະ. ໂອ້ຍ ເຂົາຂີ່ວິໂກ້ ຢ້ານບໍ່ທັນຊື້ຊ້ຳນີ້. ເອີ. ຊື້ແລ້ວຢ້ານເມຍຮ້າຍ. ສົ່ງຕົວນີ້ຄືຄັກແທ້ ນ້ອຍຊື້ບໍ່ໄດ້. ໂອ້ຍ 250,000 ນ້ອຍຕັດຢູ່ຫຼັກ 7. ໄດ້ຫັ້ນນະ. ເອີ. ເອີເນາະ ງາມໃດ ຂ້ອຍຂາຍເຄື່ອງເດ້. ເງິນຂາຍເຄື່ອງບໍ່? ເອີ ເງິນຂາຍເຄື່ອງ ຕັດທອງເຄິ່ງໜຶ່ງ ຍັງເຄິ່ງໜຶ່ງ. ເອີ ເງິນຂາຍເຄື່ອງໜ້ອຍໄປຕັດ ເກີບຄັດວັນຢ່າງດີ. ເກີບບໍ່ ເກີບລູກຫຼານຊື້ໃຫ້ ອັນເມລີຢູ່ ເປັນໂຮງທ່ານໝໍຢູ່ 150 ປີວຽງຈັນເດ້. ໝໍ 120 ເນາະ ເມລີໂອແກນ ຄົນເຈົ້ານີ້ແຫຼະ ມັນຂີ່ລົດສີທອງ ຜູ້ສາວມັກມັນຫຼາຍ ມີເງິນມີຄຳ ເປັນທ່ານໝໍເດ້. ຊ່ຳລູກຊາຍຂ້ອຍນີ້ແຫຼະ. ລູກເອື້ອຍລູກນ້ອງ ລູກ ແຕ່ວ່າແມ່ມັນເປັນນ້ອງ ນ້ອງຂ້ອຍເນາະ. ໂດຍ ເນາະ ເຂົາມີເງິນໄດ໋. ເອີ ນ້ອຍຢູ່ ຫຼານເຈົ້າບໍ່? ເອົ້າ ພໍ່ ອັນພໍ່ຂອງເຂົາເປັນນ້ອງແມ່ຂ້ອຍ ບັດນີ້ຂ້ອຍກໍເປັນອ້າຍເຂົາ. ເຂົາເອີ້ນເຈົ້າກໍລຸງເນາະ. ເອີ ລຸງນ້ອຍແລ້ວ. ໂອ້ ນ້ອງ ພໍ່ຢູ່ບໍ່ກິນຢູ່ນ້ອຍບໍ່ໄດ້ ລຸງນ້ອຍນະ. ກະເປົາໃຫຍ່ຄັກເນາະ. ໃຫຍ່ກະ ໂອ້ຍ ໃຫຍ່ແຕ່ກະເປົາ ຄືໜັກໆແທ້ຊິດອກ ມີຫຍັງຄືໜັກໆແທ້? ໂທລະສັບ ອັນນີ້ ໂທລະສັບບໍ່? ເອີ ນະ ເອົາເລີຍນະ. ເອີ ນະ ຮະ ໂທລະສັບລຸງນ້ອຍນີ້ ຄັນວ່າໄດ້ເງິນຫຼາຍຈະໄປຫວຽດນາມລຸງນ້ອຍນີ້. ຮະ? ຊິເຮັດຫວຽດນາມເດ້. ຊິໄປຫວຽດນາມ? ເອີ ໄປກິນ ກິນໝາກກິນບໍ່? ເຮັດອີ່ຫຼີ ນ້ອງເຮັດໝົດແລ້ວ ບໍ່ເຮັດແຕ່ຂ້ອຍນີ້. ເອີ ຮະ ເງິນບໍ່ມີເງິນຮະ. ໄປກໍວ່າມັນກໍບໍ່ໄດ້ແພງນະ ໄປຫວຽດນາມນີ້ກະ. ຈະເຮັດຫວຽດນາມ ຂ້ອຍມີເງິນຄືເຂົາ ມີກອບມີໂກ້ ຂ້ອຍໄປແລ້ວຫວຽດນາມ ຈະເຮັດອີ່ຫຼີໄດ໋. ໄປທ່ຽວຕິ? ເຮັດໝົດ ເອີ ນ້ອງ ບໍ່ເຮັດແຕ່ຂ້ອຍ ຂ້ອຍມີເງິນ. ມັນກໍບໍ່ໄດ້ແພງນະ ໄປຫວຽດນາມ ເງິນດຳລ້ານສອງລ້ານກໍໄປໄດ້ແຫຼະ. ນ້ອງມີເງິນນະ. ຮະ ຮະ ເງິນແຕ່ກີ້ແຕ່ກ່ອນນີ້. ເງິນໃບ ໃບກີບຕິ? ເອີ ລູກສາວຊື້ນີ້ແສນໜຶ່ງ ສອງໃບ ໃບໜຶ່ງ 50. ອັນນີ້ນະ? ນ້ອງ ນົກແກ້ວຊື້ ລູກລັກກົກຊື້ ບໍ່ເຄີຍເຫັນ ແລ້ວມັນຊື້ເອົານີ້. ເຈົ້າຊື້ໄດ້ບໍ່? ບໍ່ຫັນຊື້ຄືເຂົາດອກ. ເບິ່ງຫາ ອ້າວ ໃບ 50 ບໍ່ນີ້? ບໍ່ 50 ກີບ ເຂົາຊື້ 50 ພັນໃບໜຶ່ງຫັ້ນ. ເອີ ເຂົາຊື້ໃບໜຶ່ງນະ 50 ພັນ. ເອີ ເຂົາບໍ່ເຄີຍເຫັນ ແລ້ວເຂົາຊື້ໄວ້. ຊື້ໄວ້ແບບເປັນຄົນທອງຄົນຫຍັງຕິ. ຂະໜາດເຂົາບໍ່ລວຍ ເຂົາຍັງຊື້ໄວ້ນະ. ເອີ ລົດຈັກ ເຂົາຂີ່ລົດຈັກນີ້ເຫັນເດີ. ເຂົາຍັງຊື້ເຫັນເຂົາວ່າ. ເອີ ເພິ່ນກໍ ເອີ ຊື້ຫຍັງ ເງິນຕາຍແລ້ວ ບໍ່ແມ່ນ ເຂົາຕ້ອງການ ເຈົ້າກໍໄດ້ຫຼາຍກວ່ານີ້ອີກ. ແມ່ນໆ ຫັ້ນນະ ເກັບໄວ້ເນາະ. ຕິດຄົນທົງຄົນໄທ. ໄປຮັບຈ້າງ. ໄດ້ແລ້ວບໍ່ຂ່າວດີ? ຮະ? ໄດ້ຂ່າວດີແລ້ວບໍ່? ຍັງຫັ້ນແຫຼະເນາະ. ຮັກຂ້ອຍແນວນີ້ ອັນໃບຕາດິນຂ້ອຍ ພະຍານເພິ່ນມີຊາວບຸນວັນນານີ້. ພະຍານນະ? ເອີ ແຕ່ມາຊື້ນີ້ບໍ່ເຫັນອັນຊາວບຸນວັນນານະ ມີແຕ່ຊື່ຂ້ອຍກັບລູກຂ້ອຍເທົ່ານີ້ ແລ້ວກໍແມ່ນ ບັດໄປເຮັດໃໝ່ມາ ມີຊາວບຸນ ແລ້ວກໍຜົວລາວຫັ້ນນະ. ຊື່ນັ້ນກໍ ອັນນັ້ນ ທອງມີບໍ່? ບ່າວທອງມີບໍ່? ເອີ ຊື່ຜົວລາວກໍນາງບຸນວັນນາ ແລ້ວໄປເຮັດແບບໃດຫັ້ນນະ ຂ້ອຍກໍບໍ່ຮູ້ແຫຼະ. ແມ່ນຫຍັງ ອັນເພິ່ນນັ້ນເປັນພະຍານໃຫ້? ບໍ່ ແຕ່ຊື່ນີ້ບໍ່ມີພະຍານ ຫຼືວ່າລາວໄປແລ້ວ ລາວມາມີພະຍານບໍ່ນັ້ນບໍ່ ເຊັ່ນບໍ່ວ່ານັ້ນບໍ່? ຈັກແລ້ວເນາະ. ແຕ່ຊື້ດິນນີ້ລາວກໍມາຊື້ນຳແມ່ນບໍ່? ມາຊື່ໆ ລາວວ່າ ພໍ່ ອັນ ພໍ່ຫຼວງພໍ່ວ່າ ເອົາ ຊາວບຸນວັນນາກໍໃສ່ນຳເດີ ບໍ່ ບໍ່ໃສ່ກໍຢ່າ ມານຳຊື່ໆ ເພິ່ນວ່າແນວນັ້ນນະ. ເອີ ແບບວ່າຫຼວງພໍ່ເພິ່ນໃຫ້ຈົດຊື່ລົງນຳນັ້ນ. ແລ້ວກໍເພິ່ນວ່າບໍ່ໃສ່ກໍຢ່າຫັ້ນນະ. ແລ້ວບັດນີ້ມາ ບັດນີ້ເພິ່ນເຫັນຊາວບຸນວັນນາ ແລ້ວກໍຜົວລາວຫັ້ນ ກໍຊື່ຜູ້ນັ້ນຜູ້ນີ້ຫັ້ນນະ. ລູກຂ້ອຍລະຖາມ ແລ້ວກໍຄາເລີຍບັດນີ້. ເອີ ຂ້ອຍກໍຢ້ານເດ້ ຢ້ານຕາບໍ່ເຫັນຫັ້ນນະ. ຢ້ານແບບໃດ? ເຈົ້າໂກຍ ຢ້ານລັກໂລບໝູ່ ແລ້ວກໍບໍ່ດີແລ້ວ ເຮີ້ຍ ຢ້ານເດ້ ຢ້ານ. ລັກໂລບໄດ້ ເພິ່ນຊື້ໃຫ້ ຊິວ່າລັກໂລບ. ອ້າວ ຜູ້ໃຫຍ່ນີ້ຊື້ໃຫ້ອີ່ຫຼີ ຊາວບຸນວັນນາໄປ ເພິ່ນມີເຊັ່ນບຸນ ພະຍານບຸນ ຊາວບຸນວັນນາແດ່ ແລ້ວກໍຜົວລາວແດ່ ທອງມີບໍ່ ຫຍັງກໍຫັ້ນນະ. ມີຊື່ຄົນນີ້ ສົມສະເດັດ ແລ້ວກໍແມ່ ແລ້ວກໍເທົ່ານີ້ ນ້ອງມອມ ນ້ອງແກ້ວ ແລ້ວບໍ່ໃສ່ນະ. ບໍ່ເຂົ້າໃຈ ບັດເຮືອນກໍຄືບໍ່ມາຊ່ອຍຂ້ອຍ ບັດນີ້ຂ້ອຍເງິນໂຕນີ້ແຫຼະ. ຂ້ອຍກໍຢາກຖາມຄືນ ກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ. ໂດຍ ລາວໄປມອບໃບກໍມອບຢູ່ກົກໄມ້ນະ. ໄປດິນນະບໍ່? ກັບຜົວລາວໄປມອບຢູ່ພຸ້ນໄດ໋. ເອີ ທາງນ້ຳສ້າງ ລາວໄປມອບຢູ່ພຸ້ນນະ. ພຸ້ນທີ່ຮົ່ມພຸ້ນຕິ? ເອີ ວ່າສັນຍານບໍ່ດີແລ້ວວ່າ. ສັນຍານບໍ່ດີ. ເອີ ລາວເວົ້ານະ ຈົກນ້ຳສ້າງນີ້ຢູ່ນີ້ ຊາວບຸນວັນນາຖ່າຍ ຊື້ກະແລັມມາແດ່ປະມານ 10 ຫຼອດນີ້ແຫຼະ. ເພິ່ນກໍສຳບາຍແຕ່ຜູ້ອັນນ້ຳສ້າງນີ້ ລຸງແກ້ວຫັ້ນ. ຂ້ອຍກໍເພິ່ນບໍ່ສຳບາຍດີກໍຢ່າ ກໍບໍ່ໄດ້ຮ້າຍບໍ່ໄດ້ຄຽດ. ບໍ່ໄດ້ ບໍ່ຮ້າຍ ແລ້ວກໍບໍ່ຢ້ານລື່ນຢ້ານເຫຼືອຜູ້ໃດ. ບັດນີ້ໃບຕາດິນເພິ່ນຍັງບໍ່ມີຕິ? ຈະໄດ້ມັນອອກ ເອີ ອອກກໍໃຊ້ແຕ່ນ້ອງຊື່ມອມຜູ້ດຽວຫັ້ນແຫຼະ. ຊື່ເຈົ້ານຳຫັ້ນແຫຼ້ວ ເອົາເຂົ້ານຳຊື່ດຽວ. ເອີ ກໍເອົາເຂົ້ານຳແລ້ວ ມັນບໍ່ມີຊື່ ຂ້ອຍກໍມີແຕ່ວ່າເຂົາເວົ້າໃສ່ແຕ່ຊື່ລູກຂ້ອຍ. ເອີ ແຕ່ກີ້ນັ້ນ ແມ່ນໄດ໋ ແຕ່ກີ້ເພິ່ນເວົ້າວ່າຊື້ໃຫ້ລູກສາວເຈົ້າເນາະ. ອັນນ້ອງມອມເນາະ. ກໍເລີຍໃສ່ແຕ່ຊື່ລູກເຈົ້າຜູ້ດຽວ. ເອີ ພະຍານກໍຂ້ອຍມີຊື່ຂ້ອຍ ມັນບໍ່ມີມາບັດນີ້. ສະບຸນໃໝ່ບໍ່ມີເດ້. ຂ້ອຍກໍນອນກໍຄິດຢູ່ ແຕ່ວ່າເວົ້າໃນ FC ນີ້ແຫຼະ. ຟັງນຳ ກໍໄປລົມຜູ້ນັ້ນຜູ້ນີ້ ລົມກໍບໍ່ມີຄວາມໝາຍ ທັງງອກທັງໜ້ານະ. ງ່ອຍ. ແລ້ວເຈົ້າຢາກເວົ້ານຳໃນບັດນີ້ຕິ? ເວົ້າໃນນີ້ ອະທິບາຍໃນນີ້ ມີພະຍານ ແລ້ວກໍມີສະບຸນບັນນາ ແລ້ວກໍຜົວລາວນະ ພະຍານນັ້ນນະ. ນະ ແລ້ວມັນ ກໍໃຫ້ເພິ່ນແຫຼະ ລູກໃຫ້ເພິ່ນ ຫຼືວ່າລາວມີເງິນຫຼາຍບໍ ຫຼືວ່າແນວໃດ ເຮົາກໍບໍ່ຮູ້ນຳເພິ່ນແຫຼະ. ເພາະເງິນຈີນ້ອຍນີ້ກະບໍ່ໄດ້ຮ້າຍໄດ້ຄຽດດອກ. ຢູ່ຊື່ໆ ເຂົາເຈົ້າໃຫ້ກໍຍັງຫຼາຍ. ໂດຍ. ມີຮູບອຸດົມວິໄລລູກຂ້ອຍໃບໜຶ່ງ ໃບໂຕນັ້ນກໍໃບໜຶ່ງ ພໍ່ບ້ານກໍສອງ ທຸກຄົນກໍສອງເນາະ. ລູກກໍຖ່າຍມາອຸດົມວິໄລຫັ້ນນະ. ໃສ່ໂສບໄປຂ້າງໃນໄດ໋. ບັດສະບຸນບັນນາເອົາມາໃຫ້ລະມີແຕ່ສອງເປົາລະ ມາໃຫ້ຂ້ອຍ. ເພິ່ນໃຫ້ເຈົ້າແລ້ວອັນນັ້ນນະ? ໃຫ້ແລ້ວ. ໃຫ້ມື້ໃດ? ໃຫ້ແຕ່ເມື່ອມາຈົກອັນນີ້ເດ້. ແຕ່ມື້ເຈາະນ້ຳສ້າງໂຫ. ມາແລ້ວ. ຢູ່ເຮືອນທາງຊາວ ບັດພະຍານເພິ່ນມີອັນສະບຸນວັນນາກັບຜົວເພິ່ນ ບັດເຮັດເຮືອນເພິ່ນຄືບໍ່ມາຊ່ອຍລຸງນ້ອຍແດ່? ຂ້ອຍກໍຄິດຕົວນັ້ນນະ ງົງຢູ່. ເຈົ້າມັນງົງບັດນີ້ບໍ່? ງົງຕົວນີ້ແຫຼະ. ງົງເພິ່ນບໍ່ມາຊ່ອຍເຮືອນນີ້ບໍ່? ງົງແຕ່ວ່າບໍ່ມາຊ່ອຍຂ້ອຍນີ້ນະ. ງົງຕົວນີ້ ບັດມີພະຍານເພິ່ນມີສະບຸນວັນນາແດ່ ກັບຜົວລາວແດ່ ງົງຕົວນີ້. ເຈົ້າວ່າອັນນັ້ນໄປຈັກເພິ່ນຊື້ໃຫ້ ແບບວ່າ ມື້ນັ້ນນະ ເພິ່ນ ຫຼວງພໍ່ເນາະ. ເພິ່ນໃຫ້ ແຕ່ວ່າເປັນ ລະບໍ່ມີສະບຸນວັນນາ ບໍ່ມີເດ້ ຜົວລາວກໍບໍ່ມີຊື່. ເພິ່ນຢາກໃຫ້ເປັນສັກຂີພະຍານນຳກັນຫັ້ນນະ ວ່າເປັນດິນຂອງເຈົ້າອີ່ຫຼີ ເຊັນອັນນີ້ໃຫ້ເຈົ້າ. ແຕ່ເພິ່ນກໍບໍ່ໄດ້ໝາຍຄວາມວ່າຊິເຂົ້າມາຊ່ອຍເຈົ້າຊີ້ໃດ ຊ່ອຍເຮືອນຊານ. ແຕ່ຕອນນີ້ມັນກະເລື່ອງຜູ້ໃຫຍ່ໜ້ອຍ. ເລື່ອງຜູ້ໃຫຍ່ເພິ່ນວ່າເພິ່ນຊິໃຫ້ທາງຢູທູບນີ້ເຂົ້າມາຊ່ອຍບໍ່ ຫຼືວ່າແນວໃດຊີ້ນະ. ບໍ່ມາຊ່ອຍກໍບໍ່ເປັນຫຍັງ ມີແຕ່ວ່າລາວ ພະຍານລາວມີຊື່ລາວຢູ່ຫັ້ນເດ້ ເອົາເບິ່ງບໍ່ ຢາກເຫັນບໍ່? ເອົາເບິ່ງດູ. ຢູ່ນີ້ມາເຊັ່ນນີ້ ນີ້ ຫຍັງເດ້ບັດນີ້ເນາະພີ່ນ້ອງເນາະ ຈັ່ງໃດເດ້ເນາະພີ່ນ້ອງເນາະ. ລຸງນ້ອຍລາວຄິດຈັ່ງໃດພີ່ນ້ອງ ຫຼືວ່າລາວເມົາວະທ່ານຜູ້ຊົມ ຫຼືວ່າລາວເກັບກົດມາດົນບໍ່ ຫຼືວ່າໃດເນາະ. ດຽວບາງທີຖ້າເບິ່ງໃບອັນນັ້ນນຳເພິ່ນກ່ອນ ວ່າໃບຫຍັງ ເພິ່ນຢາກສື່ຄວາມໝາຍວ່າຈັ່ງໃດພີ່ນ້ອງເອີຍເນາະ. ທີ່ກໍບໍ່ຮູ້ ອັນນີ້ບາງທີຟັງນີ້ກໍງົງຢູ່ເດ້ພີ່ນ້ອງ ຈັກເວົ້າຫຍັງ ໄປຍ່າງມາພັດວ່າ ສາວບຸນບ້ານນອກບ້ານນາ ເຊັນແບບພະຍານຫຍັງມັນກໍ ຈັ່ງໃດກໍຖາມເບິ່ງກັນພີ່ນ້ອງເອີຍ ເພິ່ນເອົາໃບນັ້ນມາກ່ອນເນາະ ວ່າລາວຕ້ອງການສື່ເຖິງຫຍັງພີ່ນ້ອງເອີຍ. ວ່າພະມີແຫຼະຖາມ ແລ້ວລະບໍ່ ເຊັນແລ້ວ ເຊັນແລ້ວ ອຸດົມວິໄລນະ. ແລ້ວກໍພະມີແຫຼະໄປໃຫ້ບ່າວແສນຕອງ ນີ້ ສາວບຸນນີ້ ມີສາວບຸນແດ່ນີ້ ບໍ່ເຫັນນັ້ນຕອນຊື້ນັ້ນ ແປະລາຍມືນີ້ເນາະ. ນີ້ ເຮັດນະກໍເຮັດນະ ບໍ່ໄດ້ຢ້ານນະ. ບໍ່ໄດ້ຢ້ານເດ້ ຄົນມັນມີເງິນຫຼາຍກໍບໍ່ຢ້ານເດີ. ອ່ານ ອາຈານ ໃຫ້ FC ຟັງດູ ອ່ານໄປນີ້ເລີຍ ໄດ້ບໍ່? ຮະ? ຈະອ່ານເປັນຢູ່ລະວະ? ເປັນດອກ. ອ່ານ ອ່ານນະ ອ່ານໄປທີ່ເບິ່ງເລີຍ ໃບວ່າໃບຫຍັງ ໃບຫຍັງ. ນີ້ ມີຊື່ຄົນເອກ ມີພະຍານຊື່ນຳ ບໍ່ຕໍ່ມາ ນີ້ພີ້ເລີຍ ອ່ານພີ້ເລີຍ ຕອບພີ້ເລີຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນນີ້ເນາະ ໃບຢັ້ງຢືນຊື້ຂາຍນີ້ເນາະ. ຂ້າພະເຈົ້າແມ່ນທ້າວສຸວັດ ນີ້ຖືກນີ້. ພຸດທະວົງ ອາຍຸ 35 ປີ ສັນຊາດລາວ ແລ້ວກໍອາຊີບພະນັກງານຢູ່ໜ່ວຍທີ 14 ນີ້ ຢູ່ບ້ານໂພນສິມນີ້ ນະຄອນໄກສອນ ພົມວິຫານນີ້ ແຂວງສະຫວັນນະເຂດ ໄດ້ຕົກລົງ ໄດ້ເຫັນດີເປັນເອກະພາບກັນ ແລະ ລະຫວ່າງຜົວ ແລະ ເມຍນີ້ ລູກເຕົ້າ ແລະ ຍາດຕິພີ່ນ້ອງໃນຄອບຄົວວ່າ ຈະຂາຍດິນໜຶ່ງຕອນ ຕາມໃບຕາດິນເລກທີນີ້ບໍ່ມີເດີ. ໂດຍ. ແລະ ແຜນທີ່ຕາດິນ ແລ້ວກະເປັນຫຍັງ 404 ແມ່ນຫຍັງນີ້ A ຫຍັງ A 480. 480 ເນາະ. ບໍ່ແມ່ນ 480 ນີ້ 360 ນີ້. ເຈົ້າ ຕອນດິນນີ້ 116 ອອກຊື່ທ້າວນາງສຸວັດ. ແມ່ນແລ້ວນີ້ ເຈົ້າຂອງດິນນີ້ຕິ. ແລ້ວກະສຸວັດ ຫຍັງຕິດກັນ ສຸວັດ ຈັກ ຂ້າມໄປເລີຍກໍໄດ້. ມັນມາເບິ່ງແຕ່ໂຕນີ້ນະ ຊື່ລູກຄົນນີ້ ນາງລິລີນີ້ ຖືວ່າໃຊ່ ນາງລິລີນີ້ ເຈົ້າຂອງດິນນີ້ໃຊ່ ພໍ່ແລະແມ່ນີ້ເນາະ. ພໍ່ແລະແມ່ ພໍ່ ມັນຍັງຄ້າງມາຫຍັງອັນນີ້? ຄ້າງໃນໃສ? ຈ່າຍໝົດເລີຍ ໂທຂຽນມັນຍັງຄ້າງ. ຈ່າຍໝົດ ເພິ່ນວ່າ ຮະ ຄ້າງໃນໃສ? ຈ່າຍໝົດ. ຕົກລົງຊື້ຂາຍໃນລາຄາ 40,000 ບາດ. ອັນນີ້ ຖືກ ຄ້າງໃນໃສ? ນີ້ 40,000 ບາດ. ຈ່າຍແລ້ວທັງໝົດ. ເງິນຍັງຄ້າງ ແມ່ນບໍ່ມີ. ເພິ່ນຂຽນ ຖືກ ແມ່ເຈົ້າກໍເວົ້າທຸກທີ ບໍ່ໄດ້ເດີ ເຈົ້າຈ່າຍບໍ່ໄດ້ໄຂ່ໄດ໋. ຂ້ອຍ ນີ້ ເວົ້າໜ້ອຍກໍເວົ້າຂໍໂທດເດີ ໂດຍ ພີ່ວ່າກໍຊື່ໆນີ້ແຫຼະ. ນີ້ເດ້ ນາງລິລີນີ້ ອັດທິຍານີ້. ອັນນີ້ລາຍມືລູກເຈົ້າເນາະ. ອັນນີ້ຜູ້ມອບມັນ. ອັນນີ້ທ້າວຫຍັງນີ້ ພາມີບໍ່? ໝູເດ້ ໝູຊົນນະ. ໝູນະ ມັນຈະລົງມາໃສ່ຊື່ລູກເຂົາຜູ້ດຽວ. ກໍເຫັນ ໄດ້ຢູ່ດອກ ໄດ້ຢູ່ດອກ ໃຫ້ລູກຂ້ອຍ. ກໍເພິ່ນມາມອບໃຫ້ຂ້ອຍຢູ່ກົກໄມ້ຫັ້ນ ສອງຜົວເມຍເພິ່ນນະ ມອບຢູ່ຫັ້ນ ບໍ່ໄດ້ມອບໄດ້ຢູ່ນີ້ນະ. ສັນຍານບໍ່ມີແລ້ວວ່າ ມັນແດດຢູ່ຈ້ະ. ເຂົາກໍໄປຫັ້ນ ໄປຕາມເພິ່ນວ່າຫັ້ນແຫຼະ. ວ່າເຮັດເຮືອນກໍເປັນຊ່ອຍລຸງນ້ອຍເນາະ ອັນນັ້ນອັນນີ້ບໍ່ໄດ້ເຮັດ. ເຂົາກໍງຶດຢູ່ເດ້ ໂອ້ຍ ຄາຕົວດຽວນີ້. ວ່າ ໂອ້ຍ ສາວບຸນກັບຜົວມາຊ່ອຍລຸງນ້ອຍ ອັນນີ້ບໍ່ເຫັນ ບັດພະຍານນັ້ນ ຕາດິນກໍມີນຳມັນນະ ຕົວນີ້. ແບບນີ້ ເຮົາຕ້ອງເຂົ້າໃຈແນວນີ້ວ່າ ຜູ້ໃຫຍ່ບໍ່ໄດ້ຜ່ານນຳເພິ່ນວ່າຊັ້ນຊະ. ເຂົ້າໃຈບໍ່? ວ່າຜູ້ໃຫຍ່ບໍ່ໄດ້ຝາກເງິນມານຳເພິ່ນຫັ້ນນະ ລຸງນ້ອຍ. ຄັນແມ່ນຜູ້ໃຫຍ່ຝາກເງິນມາໃຫ້ແລ້ວ ລາວກໍມາຊ່ອຍຊີ້ນະ ເນາະ. ບໍ່ຕິດເນາະ. ແມ່ນໆ ແມ່ນ ຄືເຈົ້ານີ້ແຫຼະ ສົມມຸດວ່າລາວເຮັດເຮືອນນີ້ເນາະ ຜູ້ນີ້ເຮັດເຮືອນນີ້ ຄັນເຈົ້າບໍ່ມີຜູ້ໃຫຍ່ຝາກເງິນມາໃຫ້ ເຈົ້າກໍໄປມອບໃຫ້ບໍ່ໄດ້ແມ່ນບໍ່? ມັນຕ້ອງມີຜູ້ໃຫຍ່ ຝາກມາໃຫ້ລຸງນ້ອຍ ລຸງນ້ອຍໄປມອບໃຫ້ອັນຜູ້ນັ້ນແດ່ເດີ ຈັ່ງໄປມອບໃຫ້ ມີຊື່ນີ້ໄດ໋. ຫາກລຸງນ້ອຍນອນແຕ່ລະມື້ກໍລະຫວາດລະແວງ ຢ້ານ ຢ້ານຄົນມາຂ້າມາຕີ ຄົນບໍ່ຫວັງດີ ຢ້ານລື່ນຂ້ອຍຫັ້ນນະ. ຂ້ອຍຄົນດີ ໄປດີມາດີ ຂ້ອຍບໍ່ເວົ້າໃຜ. ລະມັດລະວັງ ນອນກະ ບໍ່ມີດອກ ຢ້ານ ຢ້ານຄົນອິດສາບັງບຽດລຸງນ້ອຍຫັ້ນນະ. ຄືເຂົາເວົ້າແລ້ວວ່າຄົນຊັງນີ້ຫຼາຍ ເປັນລ້ານເປັນແສນຫັ້ນນະ. ໃຜເວົ້ານະ? ແຫຼະ ກໍເວົ້າຫັ້ນແຫຼະ ຄົນຮັກກັນໜ້ອຍດຽວຫັ້ນນະ. ເຈົ້າໄດ້ຍິນມາໃສ? ອ້າວ ຄົນຊັງນີ້ຫຼາຍ ຄົນຮັກໜ້ອຍໜຶ່ງ ໄດ້ຍິນແຕ່ໃສກໍຄວາມບູຮານເວົ້າຫັ້ນແຫຼະ. ເປັນຄຳອັນບໍ່? ກໍບໍ່ໄດ້ຕິເພິ່ນດອກ. ບໍ່ມີຫຍັງດອກ ສະບາຍໃຈໄດ້. ຄົນນັ້ນນອນລະມັດລະວັງຢູ່ທັງນີ້ ແຕ່ວ່າເຂົ້າມາກໍລະ ຜ້າກໍທັນນີ້ ນີ້ເຫງົາຊັ້ນນີ້. ເຂົາກໍບໍ່ພັນດອກ ຄັນມັນເຂົ້າມາກໍທັນ. ດຽວນີ້ນະ ສົມມຸດແຕ່ລະມາລັກອັນນັ້ນອັນນີ້ຂອງຂ້ອຍ ຂ້ອຍພັນ. ເບິ່ງກ່ອນໄດ້ເນາະ ຈັກເທື່ອ ໂອ້ ເຂົາເບິ່ງແລ້ວ ເອົາ ເຮັດແລ້ວບໍ່? ເທື່ອເຂົາເອີ້ນໜ້າເຮືອນໃນອັນນີ້ຊະ ຄົນຮູ້ຈັກກັນຢູ່ເດ້. ມາກາງຄ່ຳກາງຄືນບໍ່ໄດ້ແລ້ວ ມັນພັນໄດ໋. ບໍ່ ພັນແລ້ວກໍລຸງຕົ້ນໜີໄປພຸ້ນແລ້ວ ໄປຢູ່ວຽງຈັນ. ເມຍຢູ່ເດ້ຊະ? ອ້າວ ໄປນຳກັນໂລດແລ້ວ ໄປນຳກັນ. ດິນນີ້ກໍ ດິນດອນຕອນຫຍ້າເດ້ຊະ? ດິນດອນກໍມອບໃຫ້ຄົນທຸກຍາກຊະ. ມອບໃຫ້ຄົນຜູ້ທຸກຜູ້ຈະໄດ້ຫັ້ນ. ຂ້ອຍກໍທຸກຄືກັນ. ຂ້ອຍກໍຈະໄດ້ໃຫ້ລູກຂ້ອຍ. ໄດ້ດອກ ຊິເປັນຫຍັງເດ້ ໃບຕາດິນກໍສະເໝີເດ້. ໃຜກໍຍັງບໍ່ໄດ້ດອກວ່າ ໃບຕາດິນເບິດໃນນີ້ກະ ຍັງບໍ່ມີໃຜໄດ້ເນາະ. ຫຼາຍຄົນຢູ່ເດ້ຍັງບໍ່ໄດ້ນີ້ ເພິ່ນກຳລັງຊິເຄຍຢູ່ຫັ້ນແຫຼະ ມັນຫຼາຍເຈົ້າຫຼາຍຈອມໄປຊີ້ເດ້ ຈັກເທົ່າໃດຕົວຢ່າ ໃຜກໍຢາກໄດ້ຄືກັນ ແລ້ວໃບຕາດິນເປັນຂອງເຈົ້າຂອງແລ້ວບໍ? ຫຼາຍຄົນກໍເປົ່າຫູໜ້ອຍແລ້ວ ນີ້ກໍຊ່ອຍຢູ່ໜ້ອຍ ບໍ່ສົນໃຈເດ້. ບໍ່ສົນ. ວ່າແລ້ວກໍຊື້ຊີ້ນເຄິ່ງໂລມາ ຂໍໃຫ້ປ້າເຈົ້າປີ້ງໃຫ້ປ້າເຈົ້າກິນ. ແມ່ນຕົ້ນນ້ຳຈີນນັ້ນເດ້. ໄດ້ຫ້າມື້ໜ້ອຍກະ. ອາດຈະໄປບໍ່ວານນີ້ ເຫັນມັນຕົ້ນ ໄປວານໄດ້ເງິນ 150,000. ແນວຄົວແນວປານໃດ. ວານນີ້ກໍມາຊື້ນັ້ນບໍ່? ເອົ້າ ຄືແພງກວ່າຕະກີ້ ຕະກີ້ຄືວັນລະແສນ. ບໍ່ 150,000 150,000 ບໍ່? ແລກຂຶ້ນລົດແລ້ວ 170,000 ເພິ່ນໃຫ້. ກໍຖືວ່າໂອເຄເດ້ 150,000 ເນາະ. ພວກມາຖ່າຍຂ້ອຍສີ່ຄົນບໍ່ມາເລີຍເດ້ ພວກທ້າວເຕ້ຍ ທ້າວແອນ ທ້າວໄປສັງ ອັນນັ້ນອັນນີ້ບໍ່ມາຈັກເລີຍເທື່ອນະ. ໂອ້ຍ ກໍຄິດໃນໃຈເຂົາ ໂອ້ຍ ມາແຕ່ ຄິດຮອດບໍ່? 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 ບໍ່ແລ້ວ ເຂົາມາຢ້ຽມຢາມກ່ອນແລ້ວ ສ່ວນຫຼາຍກໍຕ້ອງເຮັດຜູ້ດຽວກ່ອນ. ຫາກນ້ອຍກໍຢູ່ໃນໃຈນີ້ແຫຼະ. ຢູ່ໃນໃຈອີ່ຫຼີ ລ້ານເປີເຊັນ ລອງຢູ່ ບໍ່ເວົ້າຄົນນັ້ນຄົນນີ້. ໂດຍ ຖ້າຖືກເລກກໍຊື້ປືນຍິງນົກ. ຊື້ປືນຍິງນົກ. ຊື້ປືນເດ້ ລູກ ປືນນະພີ່ນ້ອງມີຢູ່ຊິໂນ ຊິໂນເຂົາບໍ່ໃຫ້ ຢ້ານແຕ່ຍິງຄົນເຂົາ. ຍິງນົກແຫຼະ ນົກອັດແຫຼະໄດ້ເຂົາ. ຜິດກົດໝາຍເດ້ຍິງປືນ. ເອີ ມີພີ່ນ້ອງຢູ່ຊິໂນ ປືນມີນະ. ມີປືນ ມີປືນຄອບຄອງນີ້ ເຂົາທັນນີ້ໜັກເດ້. ເອີ ມີປືນນະ ເຂົາບໍ່ໃຫ້ເດ້ ຢ້ານປູ່ຍິງຕົວທີບ ເຂົາເອີ້ນປູ່ເດ້. ຢ້ານເຈົ້າເຮັດໄປຕົວທີບແນວນັ້ນນີ້ ມັນ ປືນນີ້ມັນອາວຸດຮ້າຍແຮງນ້ອຍ ຢ່າໄປແຕະຕ້ອງມັນພວກນີ້. ກໍນ້ອຍເວົ້າຊື່ໆແຫຼະ ນ້ອຍກໍເມົາໜ້ອຍໜຶ່ງ ເມົາແລ້ວມາແຕ່ເຮືອນດີ. ເມົາບໍ່ນີ້? ເອີ ເມົາແລ້ວຈຶ່ງເວົ້າ. ເອີ ເອົາ ເຮືອນດີກິນເຫຼົ້າບໍ່ຊະ? ປ້າ ເຂົາກິນເຫຼົ້າກິນເບຍແລ້ວ ເຂົາຕ້ອນຮັບລາບເຊາະລາບຊີ້ນຕົ້ມນີ້. ຄົນຫຼາຍບໍ່? ຫຼາຍແລ້ວ ໝົດບ້ານ. ເອີ ລູກຍັງບອກຢູ່ ລູກສາມຄົນ ໃຜເວົ້າຫຍັງກໍຢ່າພໍ່ເອີຍ ບາບກຳຢູ່ນຳເຂົາ ເຈົ້າກະບໍ່ມີຫຍັງ ມັນຜິດໄປແລ້ວກໍຜິດ. ເຮົາຮູ້ສຶກວ່າເຮົາອັນນີ້ແລ້ວກໍພໍແຫຼະ. ບໍ່ຕ້ອງວ່າຊິໄປອັນນັ້ນອັນນີ້. ເຮົາກໍຢູ່ຂອງເຮົາເນາະ. ເຮົາກໍລະມັດລະວັງຢູ່ເດ້. ກາງຄືນກາງເວັນຄືກັນ ຈະໃຫ້ 100 ລ້ານພັນລ້ານ ເຂົາກໍບໍ່ໄປນຳເຈົ້າເດ້. ຄົນສັ່ງເດ້. ຢ້ານຫຍັງ ບໍ່ມີດອກ. ເອົາກ່ອນ ໃຜກໍຮັກແພງເຈົ້າ ເບິດບ້ານໂພນສິມ ໃຜກໍຈັກເບິດ ທາງວ່າ ບໍ່ໄດ້ທາງອື່ນພຸ້ນແຫຼະ. ໃຜກໍລຸງນ້ອຍ ລຸງນ້ອຍ ເບິດບ້ານໂພນສິມ.